ປະທານອົງການກວດສອບແຫ່ງລັດຕ້ອນຮັບເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວຄົນໃໝ່. ໃນວັນທີ 22 ເມສາ 2026 ທີ່ສຳນັກງານອົງການກວດສອບແຫ່ງລັດ, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບທ່ານນາງ ຄອງຄະນິດ ລັກຈະເລີນ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວຄົນໃໝ່ ເຂົ້າຢ້ຽມຄຳນັບໃນໂອກາດມາດຳລົງຕຳແໜ່ງເປັນເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວຄົນໃໝ່. ທ່ານ ວຽງທະວີສອນ ເທບພະຈັນ ໄດ້ສະແດງຄວາມຍິນດີຕ້ອນຮັບ ພ້ອມທັງຊົມເຊີຍ ແລະ ຕີລາຄາສູງຕໍ່ທ່ານນາງ ຄອງຄະນິດ ລັກຈະເລີນ ທີ່ໄດ້ຮັບການແຕ່ງຕັ້ງໃຫ້ມາຮັບໜ້າທີ່ໃໝ່ເປັນເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ ເພື່ອສືບຕໍ່ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ທີ່ເປັນປີຄົບຮອບສະຖາປະນາສາຍພົວພັນການທູດໃນວັນທີ 19 ທັນວາ 1950 ມາຮອດປັດຈຸບັນໄດ້ 76 ປີ ໃຫ້ໄດ້ຮັບການພັດທະນາ ແລະ ແໜ້ນແຟ້ນຍິ່ງໆຂຶ້ນ. ໃນໂອກາດດຽວກັນນີ້, ທ່ານນາງ ຄອງຄະນິດ ລັກຈະເລີນ ໄດ້ສະແດງຄວາມຂອບໃຈມາຍັງທ່ານ ວຽງທະວີສອນ ເທບພະຈັນ ທີ່ໄດ້ໃຫ້ການຕ້ອນຮັບການເຂົ້າຢ້ຽມຄຳນັບໃນຄັ້ງນີ້, ພ້ອມໃຫ້ຄຳໝັ້ນສັນຍາຈະເຮັດໃຫ້ການພົວພັນຮ່ວມມືຢ່າງຮອບດ້ານ ໃນການປະຕິບັດວຽກງານດ້ານການທູດໃຫ້ມີຄວາມຮັດແໜ້ນ ແລະ ໄດ້ຮັບຜົນສຳເລັດຫຼາຍຂຶ້ນກວ່າທີ່ຜ່ານມາ. ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນນານແລ້ວນັ້ນ ໃຫ້ແຕກດອກອອກຜົນຍິ່ງຂຶ້ນ, ໂດຍສະເພາະແມ່ນການຮ່ວມມືລະຫວ່າງສອງອົງການດັ່ງກ່າວ ໃຫ້ມີບາດກ້າວຂະຫຍາຍຕົວຂອງການຮ່ວມມືສອງປະເທດ.